ສັກນໍ ຂ້ອຍສັກນະ. ຈັກບໍ່? ສັກນໍ. ເອົາ ເວລາເຮົາຊິແກງ ເຮົາກໍຕ້ອງສັກນ້ຳມົນ. ຈັກ ຈັກ ຈັກຫຍັງ? ຈັກນີ້ນະ ຈັກໜໍ່ໄມ້. ເອີ ຫັ້ນແຫຼະ ເຂົາເອີ້ນສັກນໍ ເຂົາເອີ້ນ ສັກນໍ. ເອີ ເອົາ ເພິ່ນເອີ້ນຈັກໜໍ່ໄມ້. ຈັກໜໍ່ໄມ້ ກໍເອົາມືຈັກຈັ່ງຊັ້ນ ຈັກຫັ້ນ. ຈັກ ອັນນີ້ຫັ້ນນະ. ເອີ ເຮັດຄືເມື່ອກີ້ເນາະ. ໂອ້ຍ ໂຕນີ້ຫັ້ນຈັກ. ບໍ່ແມ່ນ ສັກ ສັກໃຫ້ມົນໆ ເອີ ເລະໆ ເອີ ເອີ ຫັ້ນແຫຼະ ສັກນໍ ເອີ. ພໍ່ໃຫຍ່ຂຸດຫຍັງເນາະ? ໜໍ່ໄມ້ ໜໍ່ໄມ້ ພີ່ນ້ອງ ໜໍ່ໄມ້. ເອີ ເອົ້າ ໜໍ່ໄມ້ບໍ່? ເອີ ຂຸດປານຂຸດໂຕອຸ່ນໂຕໂອ້ອີກ. ຮະ ເອົາລຸງເດີ ສະຫາຍເດີ. ໂອ້ໂຫ ຂຸດໜໍ່ໄມ້ບໍ່ນີ້? ແມ່ນໆ ໜໍ່ໄມ້ບ້ານເຮົາຈາກທຳມະຊາດເດີ. ຫາກິນຍາກແທ້ຍຸກນີ້. ໂອ້ ໂອ້ ມັນໂຄວິດເຂົ້າຍາມນີ້ແຫຼະ. ໂຄວິດ ໂຄວິດບໍ່ໄດ້ເຂົ້າຊຸມໜໍ່ໄມ້ເດ້ນີ້. ໜໍ່ໄມ້ບໍ່ໄດ້ຕິດເດ້ນີ້. ເອີຍ ໃສ່ຈັກໜໍ່ລະເຈົ້າ ສອງໄວ້ນີ້ທັງນີ້. ເອີ ຜູ້ໃດຢູ່ໃກ້ມາສັກໜໍ່ຊ່ອຍເດີ. ມື້ແລງນີ້ເຮົາສັກໜໍ່ເດີ. ເອົ້າ ມີຢູ່ບໍ່ຫັ້ນ? ຂຸດຢູ່ພື້ນຫັ້ນ. ໂອ້ ຄັກຫຼາຍອັນນີ້ ຊຽນໜໍ່ນີ້. ໂອ້ ໝຸ່ນເບິດ. ອີຫຍັງໝຸ່ນ? ຕົວໝູເຮັດຕິ. ສີມືລ້ວນໆ ຂາວເລີຍພີ່ນ້ອງເດີ. ໂອ້ໂຫ ສີມືລ້ວນໆ. ເອົາມາ ເອົາມາໂຊທາງນີ້ ມາ. ເອີ ເອົາໃນຫອຍຂຽດເບິ່ງແດ່. ໂອ້ ໂອ້ ໃຫຍ່ສ່ຳຂອງຄົນເລີຍເນາະ. ອີຫຍັງຂອງຄົນ? ແຂນ ແຂນຄົນຫັ້ນ. ສອງເຫັນບໍ່? ເອົ້າ ຍັງມີອີກ. ເອີ ໂອ້ ໃສ່ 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 ເບິ່ງໃກ້ໆດູ. ໂອ້ ເອີຍ ຂ້ອຍຈົນອັນນີ້ ບໍ່ແມ່ນເວີຍ ຕົວະແຫຼະ ຕົວະມືກ້ອງເລີຍນີ້. ບໍ່ແມ່ນເດ້ ແມ່ນໆ ນະ ບໍ່ແມ່ນຈັກໜ້ອຍ ແມ່ນຈັກໜ້ອຍ ບໍ່ແມ່ນ ແມ່ນບໍ່? ແມ່ນແລ້ວເນາະ ມັນບໍ່ມີ ມັນບໍ່ມີຫຍັງ ຊິເວົ້າແນວໃດ ລືມລະ. ໂອ້ ເຈົ້າຈະເອົາດ້ານຊ້ອນມາພີ້ຕິ ຖືກອັນໃຫຍ່ແນ່ນີ້. ໂອ້ຍ ສຽມດອນເວີຍ. ໂອ້ ແຕ່ກີ້ ໂອ້ຍ ຄິດວ່າຂຸດໂຕອຸ່ນໂຕຕຸນຫຍັງຊັ້ນເນາະ. ແມ່ນຢູ່ຕິຫັ້ນ. ໂອ້ຍ ໂອ້ ໂອ້ ຫາກໄມ້ບໍ່ຈັກເວີຍ. ໂອ້ຍ ຫາກໄມ້ ຫາກໄມ້ແນວນີ້ ຂາວຊື່ ໆ. ໂອ້ ຕາຍແລ້ວ ໄອ້ແນວມັນຊິໄດ້ອຶດເນາະ. ເອີ ແນວມັນບໍ່ໄດ້ອຶດເນາະ. ນ້ຳກໍບໍ່ມາກິນມັນຈະໄດ້ເນາະ. ເອີ ດຽວ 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 ຈັກໜ້ອຍໄປກິນຢູ່ຖຽງນາພໍ່ໃຫຍ່. ເອີ ການຫາຢູ່ຫາກິນບໍ່ໄດ້ງ່າຍສະບາຍຄືຄົນຮັ່ງຄົນມີເດີ. ໄປ ຊຸມໄໝ ຊຸມໄໝ. ໂອ້ ໄດ້ລະ ສອງໜໍ່. ໂອ້ ໂຕໜຶ່ງໝຸ່ນ ຢາກໝຸ່ນເລີຍ. ໂອ້ ໄດ້ຫຼາຍໂຕລະ ໜຶ່ງ ສອງ ສາມ ຫົກໂຕ. ເບິ່ງໝໍ້ ທາງນີ້ກໍສັກບັກແຮງນີ້ ຊຽນເອສເປີເລີ. ໂອ້ ເອສເປີເລີ. ໂອ້ ຮັກບໍ່ໄດ້ດອກ. ສະບາຍດີພີ່ນ້ອງ. ພີ່ນ້ອງປົງປາ ພີ່ນ້ອງເດີ. ສຳພາດເດີ. ມື້ນີ້ມາຂຸດໜໍ່ເປັນຈັ່ງໃດ? ມື້ນີ້ມາຂຸດໜໍ່ຢູ່ນາພະຍາໂຂເດີພີ່ນ້ອງ. ເອີ ພໍໄດ້ມີອາຫານກິນແລງ. ໂອ້ ເຂົາບໍ່ຮູ້ພະຍາໂຂແລ້ວ ມັນພະຍາໂຂບໍ່ປາກົດໂຕ. ໝຸ່ນບໍ່ນີ້ພໍ່ໃຫຍ່ ພໍ່ໃຫຍ່ແມວເອີຍ? ໂອ້ ໄດ້ຢູ່ ໄດ້ຢູ່ ໄດ້ຢູ່ເນາະ. ມື້ແລງເດີພີ່ນ້ອງ ມື້ແລງມາສັກໜໍ່ນຳກັນເດີ. ພີ່ ພີ່ນ້ອງເອີຍ. ໂອ້ ໝໍນີ້ຍັງງັດຢູ່ເດີນີ້. ຂຸດໂຕອຸ່ນບໍ່ຫຳ? ຄັບ ຂຸດໂຕອຸ່ນພີ່ນ້ອງເດີ. ໂອ້ ມີອີ່ຫຼີ. ເອົ້າ ໂອ້ຍ ເຈັບ ໂອ້ ຕາ. ໂອ້ ພໍ່ໃຫຍ່ ໂອ້ ເຫັນແລ້ວບໍ່ເທື່ອນີ້? ໜໍ່ຂຽວ ໜໍ່ຂຽວ. ໜໍ່ຂຽວໃສ? ເອົາເລີຍແຫຼະ ຖ້າວ່າມັນອ່ອນນະ. ໂອ້ ຂຸດໄປນີ້ຫວາ? ໂອ້ ແມ່ນບໍ່ຈະດິ? ໂອ້ ຢ່າບໍ່ແມ່ນເດີ. ຫາ ເມື່ອກີ້ພໍ່ໃຫຍ່ຂຸດອັນຮາກໄມ້ຊື່ ເພິ່ນກໍຍົວເຮົາຖ່າຍຢູ່ຫັ້ນ. ມັນຂາວຄືກັນພີ່ນ້ອງເອີຍ ຕີອັນກໍບໍ່ເປັນ. ຂອງໃນດິນເນາະ ງາມບໍ່ເຫັນໃດ. ໂອ້ ບໍ່ໄດ້ສັກໜໍ່ແລ້ວບັດນີ້ ລະວັງເດີ ຫຼັງເຈົ້າມັນມີໄມ້. ໄປແຕ່ເພນພຸ້ນ. ໄປແຕ່ເພນບໍ່ໄດ້ຫວາ? ໂອ້ ສັກໜໍ່ໄມ້. ໂອ້ ໄດ້ຫຼາຍໂຕເຕີບເດີ ໄດ້ຫຼາຍໂຕເຕີບ. ໝໍນີ້ກຳລັງງັດຢູ່ເດີ ຈັກໜ້ອຍກໍສັກ. ໂຕນີ້ຍັງງັບຢູ່ ງັດທັງງັດ. ຮາກໄມ້ບໍ່ຈັກ. ເປັນແບບນີ້ແມວເນາະ. ແມ່ນຢູ່ບໍ່? ສັກແບບໝັ້ນໃຈເດ້ຫັ້ນ. ຄືຂາວແທ້ຫວາ. ພໍ່ໃຫຍ່ທາງນີ້ກໍເອົາແຮງອີ່ຫຼີເດີ ພໍ່ໃຫຍ່ທາງນີ້. ໂຍນມາ. ບໍ່ໄດ້ ບໍ່ໄດ້ ສຽມບໍ່ໄດ້. ໂອ້ ສຽມບໍ່ໄດ້ຫວາ? ເອົາຈົກມາຄຸກເລີຍຊິເປັນຫຍັງ? ມັນອັນນັ້ນ ສຽມບໍ່ຫຼາຍພີ່ນ້ອງເອີຍ. ໂອ້ ບໍ່ແມ່ນ. ຈັກແຫຼະ ໄດ້ຍິນສຽງຊື່ ໄດ້ຍິນສຽງຊື່. ແມ່ນລະ ແມ່ນລະນີ້. ໝຸ່ນເບິດລະ. ໂອ້ ຂາມັນເລີຍ. ສຽມເຂົາແຮງໂພດເລີຍ. ໝຸ່ນໝົດບໍ່ຈັກຄືກັນ. ໂອ້ ເອົາ ໂຍນມາ. ໂອ້ຍ ຫັກຊ້ຳ ສຽມມັນບໍ່ເຂົ້າຫຼາຍ. ໄປເບິດນີ້ ຕໍ່ຊະກັນ. ຕໍ່ຊະກັນ. ໂອ້ ເວົ້າປານອີ່ຫຍັງນີ້. ຕໍ່ຊະກັນເອົາ ພີ່ນ້ອງເອີຍ. ຊິກິນແລ້ວຍັງຊິຕໍ່ຊະກັນ ຈັ່ງກິນບໍ່ນີ້? ມັນສຽມບໍ່ຫຼາຍ ມັນເຈືອດພີ່ນ້ອງເອີຍ. ມັນບໍ່ຢາກຄັກປານໃດສຽມ. ໃສ່ລະຂອງໝໍນີ້. ໂອ້ ຢ່າໂທດໂຄວິດເດີ ອັນນີ້ເປັນຊີວິດພື້ນບ້ານຂອງເຮົາ ບໍ່ກ່ຽວກັບໂຄວິດ ໂຄວິດບໍ່ມາປ້ານີ້. ໃສ່ ອີກສັກຄູ່ ອີກສັກຄູ່. ມື້ນີ້ ອ້າວ ເວົ້າແນວໃດກໍ ເມື່ອກີ້ຍັງບໍ່ທັນຖ່າຍ. ໜໍ່ໄມ້ເດີ ໜໍ່ໄມ້ ໜໍ່ໃຫຍ່ ໜໍ່ໃຫຍ່ ກຳລັງຊິຂຸດ. ນີ້ໆໆ ມາເບິ່ງ ມາເບິ່ງ. ໜໍ່ໃຫຍ່. ໂອ້ຍ ດຽວ ໂອ້ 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 ກຳລັງພົ້ນອອກເວີຍ. ໂອ້ຍ ໜຶ່ງ ສອງ ສາມ ເສຍດາຍແຕ່ເຮົາໄປສັບປ້າຍມັນເນາະ ບໍ່ເຫັນເວີຍ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ມາໄດ້ກໍ ໜຶ່ງ ສອງ ສາມ. ໜຶ່ງ ສອງ ສາມ. ຮຶບ ງັດພີ່ນ້ອງ ງັດ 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 ງັດ. ໂອ້ ສຳເລັດ ພີ່ນ້ອງເອີຍ. ໂອ້ ໂອ້ ແຍ່ຫຼາຍ ເປັນແນວໃດ? ເມື່ອຍ ເມື່ອຍ. ເມື່ອຍເດີພໍ່ໃຫຍ່ເດີ. ວ່າ ເມື່ອຍ ເມື່ອຍ. ເຄຍຕຳໄໝ ແຕ່ວ່າກໍກຸ້ມຄ່າເດີ. ກຸ້ມຄ່າ. ຕອນນີ້ມາງັດເດີ ຈັກໜ້ອຍຈຶ່ງສັກເອົາ. ຕິດຕາມຕອນຕໍ່ໄປເດີ. ໄປ. ຈັກໜ້ອຍ ພີ່ນ້ອງເອີຍ ຈັກໜ້ອຍຊິເອົາໄປສັກນຳຜູ້ສາວ. ບໍ່ໄດ້ກ່ອນ. ໂອ້ຍ ບໍ່ໄດ້ ບໍ່ໄດ້ ທາງນີ້ ທາງນີ້ແຫ້ງໜາຍ ແຫ້ງໜາຍ. ແຫ້ງມັນກໍປ່ອງຄືກັນເນາະ. ບໍ່ ບໍ່ ມັນບໍ່ມີລະ. ມັນບໍ່ມີຫວາ? ນີ້ຊຸມຢູ່ເຊນ້ຳຢູ່ພຸ້ນມັນຈຶ່ງມີ. ຊຸມເກົ່າຫວາ? ໂອ້ ເອົາ ກັບມາອີກແລ້ວພີ່ນ້ອງ. ມາ ມາ ມາ. ໂອ້ ໂຕບັກໃຫຍ່ນີ້ ນີ້ເຂົາຈວກໆເລີຍຫັ້ນ. ຂາວໆ ພີ່ນ້ອງ. ໂອ້ ຍາວເນາະ. ຍາວໆ. ໂອ້ ໜໍ່ສອງຊັ້ນມັນພີ່ນ້ອງ. ສອງໂຕຊ້ອນບໍ່ຈັກ ໜໍ່ສອງຊັ້ນແນວໃດວະ? ກໍສອງໂຕຊ້ອນເນາະ. ຍ່ຽວໃສ່ຊ່ອງບໍ່ພີ່ນ້ອງເອີຍ ຄືວ່າຊ່ອງປຽກໝົດນີ້. ໂອ້ ຂາວໆເດີພີ່ນ້ອງ. ເອົາໂຍນມາໃຫ້ຮັກໄດ້ເດ້ນີ້. ໄດ້ແລ້ວ ໄດ້ແລ້ວ. ໜຶ່ງ ສອງ ສາມ ຈັບ. ຍັງເບິ່ງກ້ອງຢູ່ ຮັກບໍ່ໄດ້. ໂອ້ ໃຫຍ່ຫຼາຍ. ໂອ້ ໜໍ່ອ່ອນ ໜໍ່ມາໃໝ່ນີ້ ໜໍ່ຄັກໆ. ໜໍ່ຂາວກິນແຊບ. ໜໍ່ຂາວເດີ. ຢູ່ໃຕ້ເດີພີ່ນ້ອງ ຢູ່ໃຕ້ເດີ ຢູ່ບ້ານວັງເຕົ່າເດີ ເຂດປະມານແຖວໆຈຳປາສັກນີ້ແຫຼະ. ທາງໃຕ້ບໍ່ມີໜໍ່ຂົມເດີ ໜໍ່ລານກໍບໍ່ມີເດີ ມີແຕ່ໜໍ່ລານປ່າເດີ ມີແຕ່ໄມ້ລານ ມີແຕ່ໄຟລານປ່າ ລະໄປຫາໄດ້ກິນເດີ. ເອົາ ເຮີ້ຍ ພໍ່ໃຫຍ່ເອີຍ ເອົາກົ້ນມາໃຫ້ເຂົາເບິ່ງເດີ ຄືວ່າປຽກໝົດນີ້. ໂອ້ ຫາຢູ່ຫາກິນ ອອກເດີ ຫາຢູ່ຫາກິນມື້ນີ້. ທຸກຍາກລຳບາກຫຼາຍເດີ ກົ້ນປຽກໝົດໝໍນີ້ ກົ້ນຈະປຽກເບິດນີ້ພີ່ນ້ອງເອີຍ. ຈັກຍ່ຽວໃສ່ສົ້ງ ຫຼືວ່າອັນເຫື່ອຫຍັງບໍ່ຈັກເລີຍນີ້. ເຫື່ອຍ່ອຍເດີພີ່ນ້ອງເດີ ໃສ່ເສື້ອໜາໂພດເດີ. ຍັງບໍ່ໄດ້ອັນນັ້ນນະ. ຢ້ານບໍ່ມີດອກ ມັນຊຸ່ມໜ້ອຍໂພດ. ເພິ່ນຍັງລົມຜູ້ດຽວຢູ່ພຸ້ນ ແມ່ນບໍ່ ແມ່ນບໍ່ ຊັ້ນ. ໄປ ໂອ້ ກຳລັງເຫັນ ກຳລັງເຫັນເນາະ ຍອດທີໜຶ່ງເນາະ. ເຫັນບໍ່ ຮະ ຕົວລຸ່ມມັນອີກ ຕົວລຸ່ມອີກຫວາ? ຄົນດັງເນາະ ກຳລັງເຊາະໜໍ່ໄມ້ເນາະ ແລະວ່າຊີວິດບ້ານນອກຄອກນາເຮົາເນາະ ຫາກິນຕາມປ່າຕາມດົງຕາມດອຍເນາະ. ອັນນີ້ແມ່ນເຈົ້າປ່າເຈົ້າເຂົາເດີນີ້ເດີ ເພິ່ນພາມານະ. ພາພີ່ນ້ອງມາຫາກິນຫາຢູ່ເນາະ ພາພີ່ນ້ອງມາຫາຢູ່ຫາກິນເນາະ. ຄ່ອຍຄ່ຳຍາມແລງນີ້ແຫຼະ ຢູ່ບ້ານວັງເຕົ່າເຮົາ ເມືອງໂພນທອງ ແຂວງຈຳປາສັກ. ເປັນຈັ່ງໃດ? ໄດ້ຍອດໃຫຍ່ວະ? ວະ ໝຸ່ນໝົດ. ໂອ້ ໝຸ່ນເບິດວ່າຊັ້ນ ພໍ່ໃຫຍ່ເຮົາເຮັດໝຸ່ນວ່າຊັ້ນ. ບໍ່ເປັນຫຍັງ ຍັງມີຍອດໜ້າຢູ່ເນາະ. ຍອດຕໍ່ໄປນີ້ເປັນຍອດສ່ຳຂາມັນເດີພີ່ນ້ອງເດີ. ບໍ່ແມ່ນ ມັນເອົາບໍ່ໄດ້ ມັນ ບໍ່ແມ່ນມັນມາທາງນີ້ ມັນໄປພຸ້ນ. ເອົາບໍ່ໄດ້ບໍ່ຫຳ? ນີ້ ໂອ້ ສັບຍອດຖິ້ມບໍ່ຫັ້ນ? ບໍ່ຕິ. ໂອ້ ຄັກໆໆ ນີ້ ນີ້ ເດ້ ນີ້ພີ່ນ້ອງນີ້ ບໍ່ໃຫ້ຜູ້ອື່ນໄດ້ກິນ. ເພິ່ນວ່າຄັນເຮົາບໍ່ໄດ້ກິນ ຜູ້ອື່ນກໍບໍ່ໄດ້ກິນ. ຕົວນີ້ບໍ່ເປັນຫຍັງເນາະ ເພາະເຮົາຍັງມີຍອດໃຫຍ່ເນາະ ຍອດສ່ຳຂາ ຍອດຕໍ່ໄປນະ. ເອົາ ສືບຕໍ່ ສືບຕໍ່ ຄັນດັງແກກແຫຼະ ຖືວ່າຕິດສຽງໂລດເດີ. ໂອ້ ພໍ່ໃຫຍ່ເພິ່ນນີ້ເຮັດເປັນເດີເວີຍ. ຮະ ພໍແລ້ວວະ ທັນແລ້ວວະ? ນີ້ເດ້ຜົນງານເພິ່ນມື້ນີ້ ໄດ້ຫຼາຍເຕີບເດີນີ້ເດີ ບໍ່ແມ່ນຊື້ເອົາໄດ໋ນີ້ນະ. ຖ່າຍໃຫ້ເຫັນກໍມັນແທ້ໆແລ້ວນີ້ນະ. ຢູ່ພຸ້ນ ຢູ່ພຸ້ນເດີ. ໂອ້ ຢູ່ໃສພໍ່ໃຫຍ່? ພີ້ແນ່ ພີ້ ພຸ້ນ ໃຫ້ໝໍໃຈລົງເດີ. ໂອ້ ຍອດໃຫຍ່ ຍອດໃຫຍ່ ໃຫ້ເພິ່ນຜູ້ສຽມຍາວຊະລົງ. ໂອ້ ລົງຫ້ວຍລົງຮ່ອງພຸ້ນນະ. ໂອ້ຍ ບໍ່ໄດ້ຢ້ານເນາະ ບໍ່ແມ່ນບັນຫາເພິ່ນວ່າ. ພໍ່ໃຫຍ່ເອີຍ ລົງໄປພຸ້ນຫວາ? ໂອ້ ຂຽດ ຂຽດພີ່ນ້ອງ. ຂຽດບໍ່ ຫຼືກົບ? ຂຽດ ຂຽດ ຂຽດຕະປູ ຂຽດຕະປາ. ບໍ່ອຶດເນາະ ພໍໄດ້ຢູ່ໄດ້ກິນຍ້ອນເພິ່ນວ່າ. ອັນນີ້ມາເລີຍເຮົາ. ນີ້ຫົວໜ້າເຮົາ ໂອ້ຍ ນຳທີມເລີຍວ່າ ໃສ່ຊຸດເພິ່ນວ່າເຄື່ອງແບບເດ້ນີ້. ຊຸດເຄື່ອງແບບເດີ ຫາຢູ່ຫາກິນເດ້ນີ້. ໂອ້ຍ ອ່ອນເດ້. ໂອ້ ໄດ້ກິນໄດ້ຢາກກໍຍ້ອນຊຸດເພິ່ນນີ້ແຫຼະເດີ ມື້ນີ້ເດີ. ໜ້າພໍ່ໃຫຍ່ໂຄ ເພິ່ນໃຫຍ່ໂຄ ຫຼາຍໜໍ່ໄມ້ພີ່ນ້ອງ. ເອົາ ຈັບໄປນະ. ຢູ່ຫັ້ນແຫຼະຫຳ. ລົງດຸມຕີເຮີ້ຍ. ລົງຢູ່ ມັນຕົວນີ້ ມັນເອົາຕົວນີ້ອອກກ່ອນເນາະ. ນີ້ໆ ມັນຢູ່ເກືອນີ້. ວ່າໃຫ້ພໍ່ໃຫຍ່ເພິ່ນໂຊຜົນງານກ່ອນ. ໂອ້ ຊຸມອັນນີ້. ເດ້ນີ້ ພຸດນຳພານີ້ ເຈົ້າປ່າເຈົ້າເຂົາເພິ່ນວ່າ. ຫາຢູ່ຫາກິນ. ເອົາ ຝາກກົດໄລກົດແຊໃຫ້ເດີພີ່ນ້ອງເດີ. ຜູ້ໃດເບິ່ງຄລິບກໍດີ ກົດໄລກົດແຊໃຫ້ແດ່ ເອົາຍອດໄລຍອດວິວຫຍັງເດີ. ຮະ ເປັນຈັ່ງໃດພໍ່ໃຫຍ່? ຕົກນ້ຳ. ເກືອບຕົກນ້ຳບໍ່? ບໍ່ເກືອບເລີຍນີ້. ໂອ້ ຕົກແລ້ວຫວາ? ໂອ້ ລະມັດລະວັງເດີ. ໂອ້ ເຮີ້ຍ ເຮັດຈັ່ງໃດເຮີ້ຍ ສົງ ເອົາບໍ່ໄດ້ກໍບໍ່ກິນໂຕນີ້. ເອົາບໍ່ໄດ້ ບໍ່ໄດ້ ຢ້ານນ້ອຍໆ ບໍ່ເອົາດອກ. ໂອ້ ນົກແກ່ໂພດ ແກ່ແຮງເລີຍ. ເອົາ ເສຍຫຼາຍເດ້ ເອົາຖິ້ມຫັ້ນ ມັນແກ່ບໍ່ໃຈ. ພໍ່ແມວງັດໝົດເຫື່ອໝົດແຮງເດ້ນີ້. ປົກໄວ້ເດີ ຈັກໜ້ອຍຈຶ່ງໃຫ້ເດີ ຈຶ່ງໃຫ້ໝໍເຂັນມາສັກເອົາ. ບັກມ່ວງນັ້ນ ຕັ້ງແຕ່ຈົນຊິເຕະຖິ້ມ ຕັ້ງນີ້ ເຊີຍ ໂອ້ຍ ວ່າມັນຫຼາຍແທ້ເດ້. ເຮີ້ຍ ຫຳ ສັກໜໍ່ວ່າຫັ້ນ ສັກໜໍ່ວ່າຫັ້ນ. ບໍ່ ເມື່ອກີ້ຄືເຫັນສັກໆຢູ່ ຖາມໝໍເຄັນຫັ້ນນະ ຈັບເບິ່ງ ຈັບເບິ່ງຕົວໃດອ່ອນ ວ່າບໍ່ແມ່ນສັກໜໍ່ວ່າຫັ້ນ ເຂົາສັກໜໍ່ ເຂົາສັກນະ ຈັກບໍ່ ສັກໜໍ່ ເອົາ ເວລາເຮົາຊິແກງ ເຮົາກໍຕ້ອງສັກໃຫ້ມັນມົນ ຈັກ ຈັກ ຈັກຫຍັງ ຈັກນີ້ນະ ຈັກໜໍ່ໄມ້ ເອີ ຫັ້ນແຫຼະ ເຂົາເອີ້ນສັກໜໍ່ ເຂົາເອີ້ນ ສັກໜໍ່ ເອີ ເອົາ ຜູ້ເອີ້ນຈັກໜໍ່ໄມ້ ຈັກໜໍ່ໄມ້ກໍເອົາມືຈັກຈັ່ງຊັ້ນ ຈັກຫັ້ນ ຈັກ ອັນນີ້ຫັ້ນນະ ເອີ ເຮັດຄືເມື່ອກີ້ເນາະ ໂອ້ຍ ຕົວນີ້ຈັກ ບໍ່ແມ່ນ ສັກ ສັກໃຫ້ມົນໆ ເອີ ເລະໆ ເອີ ເອີ ຫັ້ນແຫຼະ ສັກໜໍ່ ເອີ ເອີ ຫັ້ນເດ້ ໂດຍ